ໄປເບິ່ງເຄື່ອງໃຊ້ໃນຄົວເຮືອນເນາະ ທຸກຄົນ. ຕອນນີ້ນ້ອງເພິ່ນໃສ່ ສະບູນີ້ເຂົາກໍຊິຊື້ໃຫ້ເບິດເລີຍເນາະ ເສື້ອດອນ ແມ້ກະທັ່ງ ເລັບຕະເລັບເນາະ. ເອົາ ພີ່ນ້ອງ ເອົາ ແວະເຂົ້າໄປນີ້ແຫຼະ ນີ້ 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 ນ້ອງ ນີ້ນ້ອງເບຍນີ້ ອັນນີ້ແຫຼະ. ເອົາ ພີ່ນ້ອງ ໃຫ້ເພິ່ນຈັດໃຫ້ກ່ອນ. ອັນດັບແລກເອົາຫວດກ່ອນເນາະ. ແມ່ນ. ເອົາຫວດຫຼືເອົາມວຍ? ເອົາມວຍ. ເອົາມວຍຢ່າງດີກໍໄດ້. ເອົາມວຍ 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 ມວຍ ມວຍ ມາເອົານີ້ນ້ອງ ມາວາງໄວ້ ໃຫ້ນ້ອງໄປເອົາ. ຜົມເອົາໄວ້ນະ ເອົາອອກຈາກ ວາງ ບໍ່ ເບິ່ງກ່ອນ ຢາກເບິ່ງອັນວ່າໂຕໃດມັນງ່າຍຫັ້ນນະ ບໍ່ລະ. ໂອ້ ມັນບໍ່ໄດ້ເດ້ເຮີ້ຍ ບໍ່ໄດ້ ມັນນ້ຳສຸກໃດ໋. ນີ້ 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 ນ້ຳສຸກ ນີ້ແຫຼະ. ເອົາໂລດ ໂຕໃດ ໂຕໃດສຸກໄວອີກນີ້. ແມ່ນ ເລືອກໃຫ້ແມ່ນດູແມ່ຄ້າ. ແມ່ຄ້ານີ້ກໍເລືອກໃຫ້ ກໍເລືອກໄດ້ເດ້ ແຕ່ວ່າແມ່ຄ້າຊິຮັບປະກັນວ່າໂຕໃດສຸກບໍ່ສຸກ. ນີ້ໆໆ ໂຕນີ້ຄືຢູ່ນີ້ ນີ້ບໍ່ລະນີ້. ເອົາໂລດ ຖົງຢາງມັນນາ ເອົາໂລດ. ໂຕນີ້ບໍ່? ເພາະວ່າມັນບໍ່ຢາກຫັ້ນປານໃດ. ຮະ? ມັນເປັນອັນນີ້ ມັນບໍ່ແມ່ນຖົງຢາງ. ອໍ ເອົາຊັ້ນ ເຈົ້າເລືອກໃຫ້. ເອົາຖົງຢາງ ເນາະ ເພາະວ່າໂຕນີ້. ເອົາ ງາມແລ້ວໂລດ. ເອົາ ຂ້ອຍຊິໄປເບິ່ງໃຫ້ຢູ່ໃນ ຢ້ານວ່າໄປເບິ່ງຕົວເອົາມາໃໝ່ໃຫ້. ຂ້ອຍຊິຊື້ນຳເຈົ້າຫຼາຍຢ່າງຢູ່ ແມ່ຄ້າເອີຍ. ອາດຈະໄປຕາມວ່າເຮົາໄປນີ້ ໄປ ຍ່າງ. ພວກໄມ້ແຂນຝານີ້. ມີຄົບເບິດ ສາດເນາະ ຜ້າຫົ່ມອີກເດີເນາະ. ເອົາໄປໄວ້ໄວ້ນະ. ນີ້ເດ້ ມີຫຍັງ? ອໍ ເຄື່ອງໃຊ້ເພິ່ນເນາະ. ແມ່ນ ແພັບສະບູຈະໃຫ້ເພິ່ນເລີຍ. ເອົາ ເຈົ້າໄປເລືອກເອົາແພັບສະບູເລີຍກໍໄດ້ ບໍ່ເວີຍ ບໍ່ເວີຍ. ເລືອກເອົາໂລດ ມັກຕົວໃດເຂົາໄປເລືອກເອົາໂລດ. ແພັບ ເອົາສະບູເດ້. ເຈົ້າເລືອກແລ້ວເຈົ້າກອງມ້ຽນຫັ້ນ ເຈົ້າເລືອກແລ້ວກອງໄວ້ ກອງມ້ຽນ ກອງ ກອງໄວ້ກ່ອນ. ເອົາໃສ່ກະຕ່າກໍໄດ້ ໃສ່ ເຮົາມີກະຕ່າບໍ່? ດຽວໆ ຫາເລືອກ ເລືອກ. ໃສ່ມີດເລີຍ. ໃຊ້ສະບູ ສະບູ ສະບູກະໜົກແກ້ວ ຫຼືສະບູຫຍັງກໍໄດ້ ສະບູເດ້. ເອົາ ພີ່ນ້ອງເອີຍ ໄປ. ຫົວໂຄມມີບໍ່ເອື້ອຍ ຫົວໂຄມ? ບໍ່ມີເນາະ. ນີ້ແບບນີ້ຄືຊິຢູ່ອັນນັ້ນ. ບໍ່ ເຂົ້າໄປເບິ່ງ ເຂົ້າກ່ອນ. ເບິ່ງມາພອນເລືອກດູ ເລືອກໃຫ້ນ້ອງເພິ່ນດູ. ຄືຂອງພວກແປ້ງນົວ ແປ້ງນົວມີເບິດເນາະ. ແປ້ງນົວ ເອົາແປ້ງນົວໜຶ່ງ ຂວດ ເອົາ ໃຫ້ບ່າວພອນທຳໜ້າທີ່ກັບໃຜເນາະ. ເອົາ ໂອເຄ ອຸປະກອນການໜຶ້ງເຂົ້າ ຄູ່ແຂງນີ້ກໍຕ້ອງເອົາເດ້. ອັນນ່າ ສະບູ ສະບູ ແປງສີຟັນໃຫ້ລາວແດ່ ເຫຼັກຕັດເລັບນຳເດີ. ເຫຼັກຕັດເລັບ. ເອົາ ໄດ້ແປງໂສມເພິ່ນໃໝ່ເນາະ ບ່າວສັນຍາ. ແມ່ນ. ເອົາແພັກໜຶ່ງໂລດ ກະໜົກແກ້ວ. ແມ່ນ ເອົາກະໜົກແກ້ວນີ້ແຫຼະ. ໂອ້ ທຸກຄົນໄດ້ບັດນີ້ ໃສ່ແລ້ວຫອມ ບັດນີ້ເນາະ ບ່າວສັນຍາ. ມວຍ ອັນໝໍ້ມີບໍ່ໝໍ້? ດຽວລອງຫົວເອົາເປັນກ່ອງບໍ່? ເປັນກ່ອງ. ໝໍ້ໜຶ້ງນຳເດີ. ໝໍ້ໜຶ້ງກໍມີ. ໂອເຄ ເອົາໝໍ້ໜຶ້ງນຳ. ແມ່ນ ເອົາໝໍ້ໜຶ້ງນຳແດ່. ຄຽງນຳເດີອັນໜຶ່ງ. ຄຽງໝໍ້ໜຶ້ງ. ຄຽງນຳ. ນາງແກດ ເອົາລູກຄຽງເອົາໂຕໃຫຍ່ເດີ. ເຮົາຊິໄປເອົາອັນ ໃຫ້ເພິ່ນ ມີແຕ່ບອກເພິ່ນແລ້ວໃຫ້ເພິ່ນຈັດມາໃຫ້ເນາະ. ແມ່ນ ເອົາແບບງ່າຍໆເນາະ ບ່າວພອນເນາະ. ດຽວໄປລໍຂ້າງນອກກ່ອນເນາະ. ໂດຍ ຮ້ອນວ່າ. ນີ້ກໍເປັນໝໍ້ໜຶ້ງເນາະ. ຄູ່ນະ ເອົາໂຕໃຫຍ່ຫຼືບໍ່? ເອົາຄູ່ໜຶ່ງ ຄູ່ ຄູ່ຫາບໜຶ່ງເນາະ. ຫາບໜຶ່ງ. ດຽວ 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 ແຈ້ງລາຄາກ່ອນ ຄຽງ. ເອົາຄູ່ໂຕຫາບໃຫຍ່ມານະ. ຄູ່ມາໜຶ່ງ ອັນໜຶ່ງ ຄູ່. ໝາກພິກໄດ້ບໍ່ ເອົາບໍ່? ເອົາ ເອົາ. ເກືອກໍເອົາເດີແມ່ຄ້າ. ເກືອກໍເອົາ. ນີ້ເອົາຈັກຖົງ? ຖົງໜຶ່ງ. ຖົງໜຶ່ງ. ຖົງໃຫຍ່ບໍ່? ແມ່ນ. ບໍ່ແມ່ນ. ເອົາ ເຈົ້າໄປນັ່ງ ຖົງນ້ອຍ ໆ ເຈົ້າຍ່າງ ຖົງອັນນະ. ຖົງນ້ອຍບໍ່? ເອົາຖົງນ້ອຍ. ນັ້ນແຫຼະ ຢູ່ຫັ້ນແຫຼະ. ຄິດວ່າມີຖົງນ້ອຍນະອີກ. ພີ່ນ້ອງເອີຍ ໃຫ້ເພິ່ນລໍຖ້າ ພີ່ນ້ອງເອີຍ. ແມ່ນ. ແລ້ວເຮົາກໍຊິໄລ່ເງິນໃຫ້ເພິ່ນ ພີ່ນ້ອງເອີຍ ວ່າເບິດເທົ່າໃດ. ໝາກພິກ ເອົາຖົງ 20 ບໍ່? ຖົງ 20 ເອົາມາໂລດ. ອັນດັບແລກກໍຊິໃຫ້ລາວເຮັດຢູ່ຄົວກິນເອງກ່ອນເນາະ. ແມ່ນນະ ພີ່ນ້ອງເນາະ. ເຕັນນີ້ເອົາບໍ່? ເອົາໄປໃຫ້ເພິ່ນນອນໃສ່ເຕັນ. ເຕັນບໍ່? ນອນໃນຕະລຸມຕະລາງ ຫຼືວ່ານອນເທິງເຮືອນເຂົາກໍໄດ້. ເຕັນ ໃຫ້ເພິ່ນພັກນອນອາໄສເຮືອນເຂົາກ່ອນກໍໄດ້. ນອນໃນເຕັນກ່ອນເນາະ. ສົງສານເຮົາເຮັດເຮືອນແລ້ວເນາະ ເຮົາວ່າຊັ້ນກໍໄດ້. ພໍບໍ່? ພໍແລ້ວຊິໄລ່. ບ່າວພອນຄິດເບິ່ງວ່າມີຫຍັງໃຊ້ໃນຄົວເຮືອນ? ກໍມີກະທົງກະທຽມຫັ້ນນະ. ນ້ຳຕານ. ແມ່ນ. ແລ້ວກະ ແກງເດ້. ອັນມາມ່ານຳແດ່ ອັນມາມ່າສອງແພັກ ແລ້ວກະອັນໄອ້ປາກະປ໋ອງນຳແດ່ເດີ. ເອົາ ພີ່ນ້ອງເອີຍ ເອົາໃຫ້ຄົບເບິດເລີຍ. ຄົກສາກ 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 ໝໍ້ໜຶ້ງໝໍ້ແກງ ເອົາໃຫ້ເບິດ. ແມ່ນ ເພາະວ່າມັນຈຶ່ງຊິບໍ່ຍາກເນາະ. ແມ່ນໆໆໆ ບໍ່ຍາກຊາວບ້ານ. ເລີ່ມຕົ້ນແບບ ຄືແບບສ້າງຄົວໃໝ່ຫັ້ນ. ແມ່ນໆ. ຈາກທີ່ບໍ່ມີຫຍັງເລີຍນະ ເວົ້າງ່າຍ. ໂດຍໆໆ ຖືກແລ້ວບໍ່ລະ ຊັ້ນມັນຊິຍາກເນາະ. ແມ່ນໆ. ອັນນີ້ຄືໄດ້ຄຸ ແລ້ວກະຊຸດທີ່ແນວທີ່ຈະເປັນ ເວົ້າງ່າຍໆເນາະ. ອັນໃຊ້ໃນຄົວເຮືອນວ່າຊັ້ນຊະ. ໂດຍ ມາມ່າຊິເອົາຈັກແກັດມາມ່າ? ເອົາສອງແກັດ ແລ້ວກະໄຂ່ນຳ. ໄຂ່ ໄຂ່ແພັກໜຶ່ງ. ແພັກໜຶ່ງບໍ່? ເຮົາຊິໃສ່ໃນໃສ? ເອົາມາເອົາໄປແກັດໜຶ່ງບໍ່? ສອງແກັດບໍ່ ຫຼືແກັດໜຶ່ງ? ເອົາ ແກັດໜຶ່ງ ມີແຕ່ເພີ່ມໄຂ່ແຕະໜຶ່ງ. ເອົາມາມ່າແກັດໜຶ່ງກ່ອນກໍໄດ້ ເອົາ. ເອົາຢຳໆຫັ້ນແຫຼະເອື້ອຍ ມັນຈັ່ງແຊບແດ່. ເອົາ. ຂອງປາເນາະ. ໄຂ່ນະ. ເອົາທຸກຄົນບັດນີ້ເນາະ ນີ້. ບັດນີ້ກໍສະບາຍເລີຍເນາະ ບ່າວພອນເນາະ ມີອັນບ່ອນເຮັດຢູ່ເຮັດກິນ ແລ້ວບັດນີ້ກໍຈະໃຫ້ເພິ່ນໜຶ້ງເຂົ້າກິນເອງເນາະ. ແມ່ນ. ນີ້ເທົ່າໃດ ມາມ່າ ໄອ້ມາມ່າໄດ້ແຫຼະເນາະ ແຕ່ວ່າປາກະປ໋ອງເອົາມາແດ່ເດີ. ປາກະປ໋ອງນະ ມັນເຮົາຍັງແຕ່ບໍ່ໄດ້ຫຼາຍເດ້. ຍັງບໍ່ຫຼາຍບໍ່? ເອົາ ບໍ່ເປັນຫຍັງ ເອົາມາໂລດ ຈັກແພັກ? ບໍ່ຮອດແພັກເລີຍນະ. ບໍ່ຮອດແພັກ. ບໍ່ຮອດແພັກ. ແພັກລະເທົ່າໃດ? ບໍ່ຮອດແພັກ. ເອົາຕາມນັ້ນກໍໄດ້. ເທົ່າໃດ ເຈົ້າຂາຍເທົ່າໃດນະ? ຮະ? ຂວດໜຶ່ງ 15,000. ຈະໄລ່ເບິ່ງເປັນຈຳນວນເງິນມາກໍໄດ້ ແລ້ວມາໄລ່ໃນຄອມ ໃນນີ້ນະ ຄອມພິວເຕີ. ເອົາ ມາ ພີ່ນ້ອງເອີຍ. ເພາະວ່າມັນຍັງສ່ຳນີ້ ກໍເອົາສ່ຳນີ້ເນາະ ບ່າວຫຼ້າເນາະ. ແລ້ວຖ້າຈະໄດ້ຊື້ທັງໄຂ່ນຳແດ່. ເອົາ ທຸກຄົນ ຕອນນີ້ໄຟຮອກໄຟຫົ່ມເພິ່ນກໍເອົາມາເປັນທີ່ຮຽບຮ້ອຍແລ້ວ ເທິງກັງພ້ອມເນາະທຸກຄົນເນາະ ງົບຈາກຜູ້ໃຫຍ່ໃຈດີຢູ່ USA ທັງແມ່ຮັກບ່າວຫຼ້າເນາະ. ນີ້ທຸກຄົນ. ດີໃຈນຳເພິ່ນເນາະ. ໝໍ້ນີ້ເອົາເປັນແພັກເລີຍ ເອົາເປັນອັນ. ເອົາແພັກໜຶ່ງມັນຖືກເທົ່າໃດນະ? ສີ່ອັນ. ມີສີ່ອັນ. ມັນຊິຖືໄດ້ບໍ່ ບ່າວຫຼ້າ ມັນຫຼາຍໂພດ. ລົດກໍຊິໃຫ້ຄ່ອຍໆ ກັນສາມລົດສາມຄັນກໍໄດ້ຢູ່. ເອົາ ໄປພໍໄດ້ໝູນກ່ອນກໍໄດ້. ເອົາໄປໝູນ ເອົາອັນໜຶ່ງກ່ອນ. ເອົາອັນໜຶ່ງກ່ອນເນາະ. ເຮົາຢາກໄດ້ອັນໜຶ່ງກ່ອນ ເພາະວ່າມັນຊິ ບໍ່ໄດ້ ເຮົາຈະໄດ້ຊື້ເຂົ້າໄປ ລຳບາກ ມັນບໍ່ແມ່ນເຮືອນເຮົາແມ່ນບໍ່? ເຮົາແລ້ວເຮືອນ ມີເຮືອນມີຊານເນາະ. ມີເຮືອນມີຊານ ມັນຄື ອັນນີ້ຊື້ເບື້ອງຕົ້ນ ຊື້ເບື້ອງຕົ້ນ. ແມ່ນ. ພໍໄດ້ຢູ່ໄດ້ນອນໄປກ່ອນ. ເອົາ ຄິດເບິ່ງດູຍັງໆນີ້. ມີແຕ່ອັນດຽວຫັ້ນແຫຼະບ່າວຫຼ້າ. ຮະ? ຄົກກັບສາກປະມານນີ້. ຄົກກັບສາກ ແລ້ວກໍໄຟໂຄມຫັ້ນແຫຼະ. ໄຟໂຄມ. ຫຼັກໆຄືໄຟໂຄມຫັ້ນແຫຼະ. ກັບສາກເລີຍ. ນີ້ທຸກຄົນເນາະ. ສາກນີ້ເຮືອນແມ່ດອກ ເຮືອນແມ່ທັນວາບໍ່? ໄປເອົາໃຫ້ແດ່ໄວ້ ຄົກຫະ ແລ້ວມາໄລ່ບາດດຽວໃຫ້ແດ່ເລີຍ. ໄປເອົາ ສາກ ບໍ່ແມ່ນຄົກ ສາກ. ໄປເອົາໃຫ້ແດ່. ຖາມເຂົາວ່າມີບໍ່ ເຂົາມີສາກຂາຍໃນເຮືອນປ້ານີ້ກໍໄດ້ ເຮືອນປ້າເພັນນີ້. ບໍ່ ສາກຊື່ໆ. ເອົາແຕ່ສາກ ຄົກໄດ້ແລ້ວ ສາກ ຄົກໄດ້ແລ້ວ. ສາກເດີ ແປວ່າເອົາຄົກອີກ ເຂົາແຫ້ງ. ແມ່ນ ເຈົ້າຈົດເປັນບິນເລີຍເດີເອື້ອຍເດີ. ແມ່ນ ຈົດເປັນບິນມາເລີຍເດີ. ທຸກຄົນເນາະ ເຮົາກໍຈະໄລ່ອັນໄລ່ແນວເຮົາຊິໃຫ້ເພິ່ນໃສ່ສອບໃຫ້ເນາະ ບ່າວຫຼ້າເນາະ. ໂດຍ ໂດຍ. ມັນຈຶ່ງຈະຖືງ່າຍ ໄຂ່ໄກ່ນີ້ຈະໃຫ້ນ້ອງເພິ່ນຈົມເອົາເນາະທຸກຄົນ ຢ້ານມັນແຕກ. ແລ້ວວ່າ ແບບວ່າຂອງກິນນີ້ໜ້າຈະຊື້ ມີຄົບເລີຍ ມີແຕ່ອາຫານແຫ້ງເນາະ ໃຫ້ເພິ່ນ ອາຫານສົດເຮົາບໍ່ທັນໄດ້ຊື້ເນາະທຸກຄົນເນາະ ຄືໃຫ້ເພິ່ນເຮັດອາຫານແຫ້ງກິນກ່ອນເນາະ ບໍ່ກ່ອນ. ແມ່ນ ມີແຕ່ວ່າເຮົາກໍທ່ຽວມາເລື້ອຍໆຢູ່. ແມ່ນ ທ່ຽວມາເລື້ອຍໆ. ກໍບໍ່ໄດ້ບໍ່ພໍກໍຊິຊື້ເສີມມາໃສ່ຕາມຫຼັງກໍໄດ້. ໂດຍ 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 ເອົາແນວຈຳເປັນ ເອົາຈຳເປັນກ່ອນພີ່ນ້ອງເອີຍເນາະ ເອົາຈຳເປັນໃຊ້ໃນຄົວເຮືອນ. ເປັນໃດ ດີໃຈບໍ່ບັດນີ້? ດີໃຈ. ເສື້ອດອນກໍໄດ້ແລ້ວເນາະ. ແມ່ນ. ໂອ້ ສົ້ງກໍໄດ້ ເສື້ອດອນກໍໄດ້ ທຸກຄົນເອີຍ ເກີບກໍໄດ້ແຫຼະ ຍັງແຕ່ຊົງຜົມເນາະ. ຊົງຜົມ. ແລະອາບນ້ຳຖູຂີ້ໄຄຫຍັງໃຫ້ມັນດີໆກ່ອນ ຈັ່ງໄປຕັດເນາະ. ແມ່ນ. ມື້ໜ້າມື້ໃນພຸ້ນແຫຼະ ພີ່ນ້ອງເອີຍ ວ່າເຮົາຈັ່ງຊິໄດ້ແວະໄປຫາທາງຕູ້ໂຈ້ຍນຳແຫຼະເນາະ. ໂດຍ. ກ່ອນເນາະ. ເພາະວ່າແວະໄປຫານ້ອງສາຍຝົນແດ່ເນາະ. ໂດຍ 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 ເອົາ ໂອເຄ ລໍປະມານຊົ່ວໂມງກວ່າ. ພາລາວໄປນຳເນາະ ລາວຢາກເບິ່ງນີ້ຫວາ? ແມ່ນ. ໂອ້ ຢາກເບິ່ງວ່າ ເອົາ ໂອເຄ ກໍຊິໄດ້ພາໄປແລ້ວເນາະ ຫຼັງຈາກຄືນເສັດແລ້ວເນາະ ພາໄປຫາທາງແມ່ ອັນ ແລະ ອັນນີ້ເຮົາຊິແວ່ເຂົ້າໄປໄວ້ກ່ອນບໍ່? ແມ່ນ ເອົາເຂົ້າໄປໄວ້ກ່ອນ. ໂດຍ. ບໍ່ໄດ້ຕົວະ ບໍ່ໄດ້ແລ້ວ ມັນໄກ. ນີ້ຖືກັບມາອີກ ແມ່ນ 30 ກິໂລພຸ້ນຈັກ. ສາກບໍ່ມີ ບໍ່ມີເອື້ອຍ ຫ້າມກໍຫ້າມ. ບໍ່ມີແລ້ວກະຢ່າ. ເຮັດເອົາ ເຮັດເອົາ ເຮັດເອົາ. ສາກນະ ເຂົາບໍ່ໄດ້ຂາຍສາກດອກ ເຮັດເອົາສ່ວນຫຼາຍ. ເຮັດເອົາເນາະ. ເອົາ ຈຳເປັນ ແມ່ນ ເອົາກໍໄດ້ເດີ. ເຮັດເປັນຢູ່ບໍ່ສາກ? ເປັນ. ເປັນເນາະທຸກຄົນເນາະ. ເປັນໄວ້ຢາກເຮັດ. ອໍ. ນີ້ເຮົາແຕ່ແສນໜຶ່ງ ມີ 5,000. ໂດຍ ຄູ່ບາດນີ້ ຄູ່ເທົ່າໃດຄູ່? ຄູ່ນີ້ຫາໜຶ່ງ 50 ເບີໃຫຍ່. ໂອເຄ ໂອເຄ ຄ້ຽງບາດນີ້ ຄູ່ແລ້ວກໍຄ້ຽງ. ນີ້ເນາະ ເຮົາຈະໄດ້ຊື້ຄົບຊຸດເລີຍ ໃຫ້ທາງອັນນ້ອງເບີຍເພິ່ນຢູ່ຄົນດຽວເນາະ ກໍຊິບໍ່ປານໃດດອກເນາະ ບໍ່ຮ້ອນບໍ່ເປືອງປານໃດດອກເນາະ. ແມ່ນ ຄັນຊື້ຫຼາຍໆກໍຊິບໍ່ມີໝ່ອງໄວ້ໄດ້ບໍ່ລະ? ແມ່ນໆ ເອົາຊ່ຳເພິ່ນຈຳເປັນກ່ອນ. ໂດຍ. ແນວນັ້ນຈຳເປັນກ່ອນ. ໂດຍ. ເພາະວ່າຊິໄປຫ້ອຍໄວ້ ດອງນຳບ້ານນີ້ມາຫຼິ້ນ. ຫ້ອຍໄວ້ໃນກົງໄມ້ມັນບໍ່ໄດ້ໃດ໋ ວ່າຊື້ຫຼາຍນີ້ໄປຫ້ອຍໄວ້ໃນກົງໄມ້ບໍ່ໄດ້. ເອົາທຸກຄົນ ບັດນີ້ກໍຖ້າເບິ່ງເນາະ ຕອນທີ່ເພິ່ນຈົດແລ້ວເນາະ. ໄຂ່ໄກ່ແຕະ 75 ເນາະແມ່ຄ້າ. ແມ່ນ. ແລ້ວກໍເອົາມາເພີ່ມແຄ່ນັ້ນເນາະ. ໄປໄດ້ນ້ອງ ແຕ່ບໍ່ໃຫ້ລືມຫົວໂຄມເນາະ. ແມ່ນໆ. ເພາະວ່າຢ່າງເຍືອງມື້ແລງແລ້ວມັນຍາກ. ຫົວໂຄມຢູ່ພຸ້ນກໍມີ. ຢູ່ໃສ? ຮ້ານໂຕຫັ້ນເມື່ອກີ້ນີ້ເດ້ ໂຕເຮົາກາຍຖິ້ມໃກ້ໆປ້ຳນ້ຳມັນ. ໂອ້ ໂດຍໆ ເພາະວ່າມັນເປັນຮ້ານຫວຽດເນາະ ມັນກໍເລີຍ ແມ່ນຮ້ານຫວຽດ ແລະຮ້ານລາວ. ຮ້ານລາວບໍ່? ແມ່ນ. ໂດຍໆ ຮ້ານພໍ່ດີ. ກໍຄືແບບວ່າແບບສ້າງຄອບຄົວໃໝ່ແຫຼະ ຄືຕ້ອງໄດ້ຊື້ເຂົ້າເຮືອນເບິດເລີຍເນາະ ບໍ່ຮອດ. ກັບໄຟຫັ້ນເຈົ້າໃສ່ຖົງໄວ້ກໍໄດ້. ແມ່ນ ກັບໄຟຕັດເລັບເນາະ ທີ່ຈົດແລ້ວ ແລ້ວກໍເອົາເຂົ້າໄວ້. ມາລຸ້ນລາຄາກັນຕໍ່ໄປເນາະ. ບໍ່ລຸ້ນກໍຢ່າງໜ້ອຍກໍລ້ານໜຶ່ງກໍເສຍໄປແລ້ວນະ. ໝໍ້ແກງນີ້ບໍ່ໃຫ້ບໍ່? ບໍ່ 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 ເອົາສ່ຳນີ້ກ່ອນເລີຍ. ແຕ່ວ່າມັນຖົກເສື້ອກະ 800,000 ກັບ 10,000 ບໍ່? 810,000. ເກືອບລ້ານຊິ. ໂຕລະ 200,000 300,000. ໂດຍໆ ໂອ້ ເພິ່ນໄດ້ເສື້ອໃໝ່ສວມເລີຍບໍ່? ທັງເສື້ອລາຍເສື້ອນັ້ນເລີຍເນາະ. ແມ່ນບໍ່? ຮ້ອນບໍ່? ບໍ່ນ້ອງ ບໍ່ຮ້ອນບໍ່? ນາງແກ້ວຫາມາດູ ອັນຈັກຂີ້ໄລ່ເອື້ອຍບັດນີ້. ເອົາຈັກຂີ້ໄລ່ມາດູ. ຂີ້ໄລ່ມາ. ມາລໍລຸ້ນລາຄາ ວ່າຊິສ່ຳໃດເນາະ ບໍ່ພໍເນາະ. ປະມານເທົ່າໃດເອົາ? ເອົາວ່າລ້ານປາຍໄປ. ລ້ານ 500,000. ບໍ່ຍັງຍາເດ້. ລ້ານສາມປາຍ. ລ້ານສາມບໍ່? ລ້ານສາມກວ່າໆ. ບໍ່ພໍຄິດວ່າປະມານ 9 ຫາລ້ານ. ອ່ະ 9 ຫາລ້ານ. ທີ່ຖືກເນາະ ພີ່ນ້ອງ ມາລໍລຸ້ນກັນ. ເອີ ສາກນີ້ບໍ່ໄດ້ເດີ. ໂດຍ. ເອົາວ່າລ້ານຊິໃຫ້ເປະໆເນາະ ຊິໄລ່ຄຳນວນເບິ່ງແລ້ວນີ້ ມັນກໍຊິຖືກຢູ່ໝ່ອງລ້ານໄປ ລ້ານກວ່າໆໜ້ອຍໜຶ່ງ. ບໍ່ຍາ ລ້ານສາມເນາະ. ລ້ານສາມ. ອ່ະ ໂອເຄ. 900,000 ຫາລ້ານ. ລ້ານສາມປາຍ ໆ. ລ້ານປາຍໆໜ້ອຍໆ. ລໍລຸ້ນລາຄາ. ນ້ອງເບີຍ ດີໃຈຍິ້ມໃຫຍ່ເລີຍເນາະ. ດີໃຈສ່ຳໃດນ້ອງ ຈັກເປີເຊັນ? ເກືອບ 100 ແລ້ວ. ເກືອບ 100 ແລ້ວ. 100 ແລ້ວ. ໂອ້ ມີຄົນໃຫ້ບໍ່ແບບນີ້? ບໍ່ມີ. ມີແຕ່ຄົນເຂົາຮ້າຍເຂົາຊັງເຮົາເນາະ. ແມ່ນ. ເຊົາເດີບັດນີ້ ອັນຄວາມຄິດອັນວ່ານອນໃນໃສແລ້ວຢາກຕະ ອັນອີສັງຢາກເຮັດກະຢ່າຫັ້ນນະ. ແມ່ນ. ຄືຄວາມໝາຍຂອງເພິ່ນວ່າໄປນອນຖ້ຳຫັ້ນ ອີສັງຊິກິນກໍໃຫ້ກິນໄປໂລດ ຕາຍກໍຕາຍໄປເລີຍເພິ່ນວ່າ. ແຕ່ວ່າບໍ່ໃຫ້ຄິດ ເຮົາໄດ້ເກີດມາເປັນຄົນສ່ຳນີ້ກໍ ໂອ້ຍ ດີໃຈແຫຼະ. ບໍ່ພໍລຸ້ນແຫຼະທຸກຄົນ ຕອນນີ້ເນາະ. ຊິໄລ່ເທື່ອທີສອງເດີ. ໂອເຄ. ໂດຍ. ຢ້ານວ່າບໍ່ຖືກຫັ້ນນະ. ລ້ານກັບ 94 ພັນ. ນັ້ນ ນັ້ນ ຂອງເຮົາຖືກລ້ານໜ້ອຍໆ ເຂົາບອກ. ໂອເຄ ເຂົາວ່າລ້ານຖືກເປະເລີຍ. ແມ່ນ. ພໍດີໝົດເລີຍເດີ ໃນງົບຂອງວ່າລະ ທຸກຄົນເນາະ ຍັງອີກຢູ່ປະມານ 100,000 ກໍຊິມອບໃຫ້ນ້ອງໄປໃຊ້ຈ່າຍເນາະ ພີ່ນ້ອງເອີຍ. ອັນນີ້ຄືໄລ່ອີກຊຸດສອງທຸກຄົນ ອັນເພື່ອວ່າອັນຄວາມແນ່ນອນເນາະ ຄວາມແນ່ນອນແມ່ນບໍ່ລະ ບໍ່ລະ? ໂດຍ ໂດຍ. ຖ້າເບິ່ງບັດມັນຊິອອກຜົນຈິງທຸກຄົນ. ບໍ່ເບິ່ງກໍຫຼາຍ. ເພາະວ່າເທື່ອໜຶ່ງນີ້ມັນບໍ່ແນ່ນອນເນາະ ຢ້ານທັງເຮົາຫຼຸບ ແລະ ທັງແມ່ຄ້າຫຼຸບ. ເປັນແນວໃດ? ອ້າວ ລ້ານ 74 ບາດນີ້. ຢ່າຂ້ອຍໄປບີບລົງ ມີຕົວລົງເດີນີ້ເດີ. ລ້ານ 74 ບາດນີ້. ເອົາທຸກຄົນ ຜົນຈະອອກຖືກຕ້ອງຕາມກົດໝາຍທຸກຄົນເນາະ ກໍວ່າແມ່ນເນາະ ສອງເທື່ອ ຄືຕຳບິດນະມັນບໍ່ຖືກເນາະເອື້ອຍເນາະ ລ້ານ 94 ບໍ່ຖືກ ອອກສອງເທື່ອ ລ້ານ 74 ທຸກຄົນ. ລ້ານ 74 ເນາະ 1,174,000 ກີບເນາະ. ບໍ່ແມ່ນ 1 ລ້ານ 74. 74 ຊື່ໆ. 74 ຊື່ໆ. ເອົາທຸກຄົນ ບັດນີ້ເຮົາກໍຊິໄດ້ກະກຽມສິ່ງຂອງເນາະ ໃສ່ລົດໃສ່ລາງເນາະທຸກຄົນ ລໍລຸ້ນນຳກັນ. ເຄື່ອງແຕ່ງຄົວກິນຖືວ່າຄົບ ຄົບເນາະພີ່ນ້ອງ ມີແຕ່ວ່າມື້ໜ້າມື້ໃດຖ້າວ່າພໍອີ່ຫຍັງກໍຊິໄດ້ຊື້ມາ ຊື້ທີລະໜ້ອຍມານະພີ່ນ້ອງເນາະ. ບໍ່ໄປແຕ່ງກັບຂອງເພິ່ນຫຼາຍເດີ ຈັກໜ້ອຍຊິລົງ ແມ່ນ. ລົງບໍ່ໄດ້ໃດ໋. ເອົາອອກມາກອງຢູ່ນອກ ເອົາອອກມາກອງຢູ່ນອກຂອງເຮົາ. ເອົາ ບາດນີ້ເຮົາກະຊິໄດ້ເອົາລົດເນາະທຸກຄົນເນາະ ເຮົາກະຈະຊິໄດ້ກັບແລ້ວເນາະ ລໍໄປຕິດຕາມຄລິບໜ້າທຸກຄົນ.